ມື້ນີ້ເຮົາຊິມາຖາມພະນັກງານຢູ່ຮ້ານເຂົ້າປຸ້ນຈ້າວຄິງເນາະ ວ່າແຕ່ລະຄົນນີ້ມີຂໍ້ດີ ແລະ ຂໍ້ເສຍແນວໃດ. ເອົາ ຜູ້ທຳອິດເນາະ ເຮົາຊິຖາມເນາະ ເຈົ້າຊື່ຫຍັງ? ຊື່ມັດ. ຄິດວ່າຕົວເອງຫຼໍ່ບໍ່? ໂອ້ ລະດັບນີ້ລະ ຂອງແທ້ແລ້ວ. ຄັນວ່າມີຄົນມາຮັກ ຊິຮັກເຂົາບໍ່? ເຜີມັກກໍມັກເລີຍ ມັກ ມັກ ມັກເນາະ ມັກ ມັກ. ຄິດວ່າແອວດີບໍ່? ໂອ້ ລະດັບ 5G ພຸ້ນແຫຼະ. ຖ້າແຟນຂໍຫຍັງຢ່າງໜຶ່ງ ຈະເອົາຫຍັງໃຫ້ແຟນ? ມັນກໍມີສະເຕັບກູຣູມັນ. ຖືວ່າຜ່ານເນາະຜູ້ນີ້ເນາະ. ກໍຈະມາຖາມພະນັກງານຄົນທີ່ຊື່ໂອລາເນາະ ວ່າມີຂໍ້ດີຂໍ້ເສຍຫຍັງແດ່. ໂອລາ ໂດຍ ນ້ອງມັກຫຍັງທີ່ສຸດ? ບໍ່ແມ່ນເດີ ບໍ່ແມ່ນເດີ ສິ່ງທີ່ມັກທີ່ສຸດແມ່ນ ໂນ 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 ໂອເຄ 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 ຖືວ່າລາວມັກ ແມ່ນໆ ລາວມັກອັນກະປິເນາະ ລາວເວົ້າຜິດເດີເມື່ອກີ້ເດີ. ມັກໄປຫຼິ້ນໃສທີ່ສຸດ? ມັກໄປຫຼິ້ນຫວາ? ຄົນທາງຫຼັງເຂົາຮູ້ດີເນາະ ກໍຕາມນັ້ນກໍໄດ້ເນາະ ຕາມນັ້ນ ຕາມນັ້ນ. ເຂົ້າດາວນີ້ຊິເຂົ້າກັບໃຜ? ມີຄົນເຂົ້ານຳແລ້ວຫວາ? ຍັງບໍ່ມີເດີ. ສະແດງວ່າລາວໂສດເນາະ. ຕໍ່ໄປເຮົາຊິໄປຖາມຜູ້ໜຶ່ງອີກເນາະ. ນ້ອງມັກຫຍັງທີ່ສຸດ? ຄຳຕອບມັນກໍຢູ່ໃນຄຳຖາມແລ້ວ ກໍຄື ຖືວ່າຄຳຕອບຄືກັນໝົດເນາະ. ນ້ອງຄິດວ່າຖ້າມີຄົນມາຂໍມີອະໄລກັບນ້ອງ ນ້ອງຊິຕອບເຂົາແນວໃດ? ບໍ່ໄດ້ ບໍ່ໄດ້ປະຕິເສດເລີຍ. ໂອເຄ ສະແດງວ່າລາວມັກຜູ້ຊາຍເນາະ. ຂອບໃຈ. ເຮົາຈະໄປຖາມພະນັກງານຄົນໜຶ່ງອີກເນາະ. ເອົາ ນ້ອງຄິດວ່າຈັກນາທີ? ຫຼາຍຢູ່ໃດ໋ ຫຼາຍ ຫຼາຍ. ລະບຸເປັນຕົວເລກໄດ້ບໍ່? ໜ້າຈະ 30 ເອີຍ ຫຍອກ 30 ວິ. 30 ນາທີເນາະ ລາວເວົ້າຫຍອກເນາະ. ເຂົ້າດາວກັບໃຜ? ໂສດເນາະ ເຂົ້າຄົນດຽວ. ອໍ ລາວເຂົ້າຄົນດຽວເນາະ. ມາຖາມພະນັກງານຄົນໜຶ່ງອີກ. ໃຫຍ່ບໍ່? ກໍພໍຫຼາຍນະ. ຍິນຂ່າວວ່າຊັກວ່າວຕະຫຼອດຫວາ? ຄືຄວາມຈິງບໍ່? ອັນນີ້ກໍຈິງຄັບ. ສະແດງວ່າລາວມັກຊັກວ່າວເນາະ. ຈະມາຖາມພະນັກງານຄົນໜຶ່ງອີກເນາະ. ຢາກຖາມລາວວ່າ ເຂົ້າດາວນີ້ແຟນຢູ່ໄກ ຊິເຂົ້າກັບໃຜບໍ່? ເຂົ້າກັບຫົວໜ້າເນາະ ບໍ່ຖ້າໄປເຂົ້າກັບແຟນດອກ. ຄັນວ່າມີຄົນມາຂໍເຂົ້າດາວນຳ ເຊິ່ງຄົນນັ້ນເປັນສະເປັກ ຊິເຂົ້ານຳເຂົາບໍ່? ບໍ່ເຂົ້າ ເຮົາຮັກດຽວໃຈດຽວຫັ້ນນະ. ໂອເຄ ຈະໄປຖາມພະນັກງານຄົນໜຶ່ງອີກເນາະ ນອນຢູ່ເນາະຕອນນີ້ເນາະ. ເຈົ້າຮູ້ສຶກວ່າ ບໍ່ ຈະຖາມເນາະ ລິນ ເຂົ້າດາວກັບໃຜ? ອ້າຍ ໄປຖາມຄົນໜຶ່ງອີກເນາະ ຄົນຍຳລົດຫັ້ນເນາະ. ເອົາ ຖືວ່າໜີ ເອົາ ລາວບໍ່ມີສ່ວນຮ່ວມເນາະ. ຖາມຄົນສຳພາດເນາະ. ບໍ່ຖາມແນວ ອາດຈະມາຖາມຄົນໜຶ່ງອີກເນາະ. ມາຖາມຄົນໜຶ່ງ ມື້ຄືນໜຶ່ງຈັກເທື່ອ? ໂອ້ ເປັນ 10 ເປັນ 20 ພຸ້ນໃດ໋. ໂອ້ ສະແດງວ່າກາງຄືນ ຫຼືວ່າຕອນສວຍ? ເຮັດເບິດມື້ເລີຍ. ເຮັດເບິດມື້ວ່າຊັ້ນ. ໂອ້ ຖືວ່າບໍ່ທຳມະດາເນາະ. ເຂົ້ານ້ຳບໍ່ຕ້ອງກິນ. ກິນຫີ ຕົງເລີຍ. ໂອ້ຍ ເວົ້າຜິດ ເວົ້າຜິດ ເວົ້າໃໝ່ ເວົ້າໃໝ່. ອັນນີ້ເຮົາມາສຳພາດໄອ້ຄົນສຳພາດກັນເດີ. ໂດຍ ຫິ ເອີຍ ຫຍັງ? ນ້ອງກໍເອົາໃສ່ປາກ ນ້ອງກໍໃສ່ປາກອ້າຍເວລາຖາມ. ໂອເຄ ໂອເຄ ວັນນີ້ເຮົາຊິມາສຳພາດຄົນຖາມເມື່ອກີ້ເນາະ ວ່າ ອີ່ຫຍັງ ມາເລີ່ມຖາມກັນເລີຍເນາະ. ຊື່ຫຍັງອ້າຍ? ຊື່ສອນເນາະ. ອາຍຸຈັກປີ? ອາຍຸ 2 ປີ. ໂອ້ຍ ຄິດບໍ່ທັນ ຄິດບໍ່ທັນ. ເຈົ້າເປັນຄົນແຂວງຫຍັງເນາະ? ມາຈາກແຂວງຫຍັງ? ມາຈາກແຂວງເມືອງແອດເນາະ. ອໍ ເມືອງແອດ ເມືອງແອດ ເມືອງແອດນີ້ມີຫຍັງເດັດເນາະ? ຄົນທີ່ຕອບຕອນນີ້ລະເດັດສຸດ. ເດັດແທ້ບໍ່? ຂໍສັກສະເຕັບແດ່. ເດັດສຸດແລ້ວເນາະ. ເອົາ ບັດນີ້ເຮົາຊິມາຖາມຄົນທີ່ອັດຄລິບເບິ່ງເນາະ ວ່າມັນເປັນຈັ່ງໃດເນາະ. ຍິນເຂົາວ່ານ້ອງ ເວລາທີ່ນ້ອງມີອີ່ຫຍັງກັບຄົນອື່ນ ຕ້ອງໃຫ້ເຂົາອົມກ່ອນຫວາ? ບໍ່ນາ ບໍ່ນາ. ບໍ່ ກໍຍິນຂ່າວຊື່ໆເນາະ ວ່າເວລາມີຫຍັງກັບຄົນອື່ນລະໃຫ້ເຂົາອົມ. ເຄີຍໃຫ້ອົມ ຄືຂ້ອຍຖືກ ເຄີຍຖືກອົມ ຫຼືໃຫ້ເຂົາອົມ? ຮະ? ຮະ? ອໍ ເຂົາອົມ ເຂົາອົມ. ເຮີ ຮູ້ສຶກຈັ່ງໃດບໍ່? ທຳມະດາ ກໍບໍ່ໄດ້ສຽງຫຍັງ ເພາະເກັ່ງຊີ້ນະ. ອໍ ມັກໃຫ້ເຂົາອົມບໍ່? ຜູ້ຊາຍແມ່ນບໍ່? ຜູ້ຍິງ. ໂອ້ ຜູ້ຍິງວ່າຊັ້ນ. ອາດຈະມາຖາມຄົນເດັດທີ່ສຸດໃນເຂົ້າປຸ້ນເຈົ້າຂີງເນາະ. ມີແທ້ວ່ານ້ອງຫັ້ນເອົາກັບຜູ້ຊາຍ? ໂອ້ ອັນນີ້ກະໄລ່ໝົດຫັ້ນແຫຼະ ຜູ້ຍິງຜູ້ຊາຍເນາະ. ໂອ້ ຂໍແຕ່ມາຟາດລຽບໝົດທຸກຄົນນະ. ໂອ້ ໃຈນະ. ມີແທ້ວ່ານ້ອງອັນຄົບກັບອັນຜູ້ຊາຍມາໄດ້ 5 ປີລະ? ໂອ້ ໃຜເວົ້າ ໄດ້ 6 ປີ ໃຜຊິວ່າ 5 ໄດ້ 6 ປີແລ້ວ. ສະແດງວ່າເຂົາເຮັດ ຫຼືວ່ານ້ອງເຮັດ? ໂອ້ ເຂົາເຮັດ ເຮົາກໍເຮັດເອງເລີຍເນາະ ເພາະມັນມັນ. ປ່ຽນກັນສະຫຼັບກັນເນາະ. ສະຫຼັບກັນໄປ. ໂອເຄ ໂອເຄ ຂອບໃຈ ຂອບໃຈ. ມາຖາມຄົນໜຶ່ງອີກ. ນ້ອງຄິດວ່າ ອີ່ຫຍັງໃຫຍ່ທີ່ສຸດ? ຄິດວ່າອີ່ຫຍັງໃຫຍ່ທີ່ສຸດໃນໂຕນ້ອງ? ເອົ້າ ເວົ້າໄດ້ຫວາ? ເວົ້າໄດ້ ເວົ້າໄດ້. ເວົ້າໄດ້ຫວາ? ຫຳເນາະ. ເຮົາຈະມາຖາມຄົນເດັດໆຄົນໜຶ່ງອີກເນາະ. ປົກກະຕິນີ້ນອນຈັກໂມງ? ນອນແຕ່ 8 ໂມງເຊົ້າ. ມີແທ້ວ່າພີ່ເຈມ? ມີຄັບ ເພາະວ່າຜົມຊອບຄວາຍ. ເຮົາຈະມາຖາມພະນັກງານສຸລິນເນາະ ວ່າມັນເປັນຈັ່ງໃດເນາະ ສຸລິນ. ຂອບໃຈ. ໂອເຄ ບາຍ. ຈົບກ່ອນບໍ່? ຈົບກ່ອນ ປິດກ່ອນ. ໂອ້ຍ.